ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາມາເອົາຊີວິດລອດຢູ່ຊາຍແດນລາວພະມ້າກັນທຸກຄົນ. ຕອນນີ້ເຮົາກຳລັງຫາຟືນໄປກໍ່ໄຟທຸກຄົນເນາະ. ນີ້ຄື ແປັບໜຶ່ງເນາະ ຝັ່ງທີ່ເຮົາຢືນຢູ່ ນະຕອນນີ້ເນາະ ມັນຄືຝັ່ງ ສປປ ລາວ ແລ້ວກໍຕາກ້ອງປິ່ນໄວ້ທາງພຸ້ນເນາະ. ຝັ່ງນັ້ນກໍຈະເປັນພະມ້າ ຫຼືວ່າສະຫະພັນມຽນມາເນາະ ກໍຄືທ່າຂີ້ເຫຼັກລັດສານນັ້ນເອງທຸກຄົນ. ມີພຽງແມ່ນ້ຳຂອງກັ້ນໄວ້ເນາະ. ຕອນນີ້ເຮົາກໍ່ໄຟກັນທຸກຄົນ. ໂອ້ ເອົາຊີວິດລອດໃນຊາຍແດນລາວພະມ້າ. ເຮົາມີທີມງານ ມີເອບີ ກຳພ້າ ລາຫູ ແລ້ວກໍຕາກ້ອງເນາະທຸກຄົນ. ຕອນນີ້ກໍ່ໄຟກັນ ຫາອາຫານກິນ. ເຂົ້າຈັ່ງໃດກ່ອນເນາະ. ໂອ້ຍ ໂອ້ ໂອ້ ແມ່ງອັນນີ້ເຫັນອອກມາເຊັງ ມີໂຕກິນຢູ່ເດ້. ດຽວຕັດອອກ. ດຽວນ້ອງໄປພູດ ມາແທນ ນ້ອງເພງກ່ອນດູ ແທນ ຖ້າແບບ ຄືການກໍ່ໄຟໃນລະດູນີ້ກໍຄືມັນມີລົມແຮງເນາະ ກໍເລີຍວ່າຄ່ອນຂ້າງຍາກເລີຍທີດຽວທຸກຄົນ ຕ້ອງໃຊ້ຄວາມພະຍາຍາມ. ເກີດແຕກຂ້າງມັນ ໃຫ້ແປ້ງກິນ ກິນໜຶ່ງ. ໂອເຄທຸກຄົນ ຕອນນີ້ເຮົາກໍກໍ່ໄຟເປັນທີ່ລຽບຮ້ອຍແລ້ວເນາະ. ຄ່ອນຂ້າງຍາກເລີຍທີດຽວ ເພາະວ່າຊ່ວງນີ້ກະ ນີ້ແຫຼະ ມັນຢ່າງທີ່ເຫັນເນາະ ມັນລົມແຮງເນາະ. ຕອນນີ້ເຮົາຕ້ອງຄົວອາຫານ ຄົວອາຫານກິນ. ເຮົາມີຂອງດີ ກົດນຳມາ ມີໂລໂກ້ພ້ອມ. ໂອ້ ມັນຄືໂຕອີເຫັນເນາະ ອີເຫັນລາຍການ ອີເຫັນນີ້ນະ ເຂົາເອີ້ນອີເຫັນຫຍັງບໍ່ ແຕ່ວ່າຄື ອີເຫັນຫາງຍາວ ຜູ້ໃດທີ່ຊິອັນນັ້ນເນາະ ຄັນຝັ່ງລາວມັນ ໂຕນີ້ນີ້ບໍ່ຕິດ ມັນເປັນຫຍັງວະ ສັດຫວງຫ້າມເນາະ. ລອງໄປເສີດໄດ້ຕາມນີ້ເນາະ ມັນຈະມີໂຕນີ້ນີ້ບໍ່ຕິດເນາະ ໂຕນີ້ກິນໄດ້ເນາະ. ເຮົາຂ້າມໄປຝັ່ງພະມ້າທຸກຄົນ ເຫັນບໍ່? ນີ້ ເມື່ອກີ້ເຮົາເອົາເຮືອນ້ອຍໆໄປ ຂ້າມໄປ ໄປເອົາ. ຕອນນີ້ເຮົາຊິຄົວກ່ອນ ກ່ອນອື່ນໝົດເຮົາຕ້ອງກໍ່ໄຟໃຫ້ມັນລຸກຂຶ້ນໜ້ອຍໜຶ່ງ ແລ້ວກໍເຮົາຊິເຜົາຂົນເລີຍ. ຫຼັງຈາກນັ້ນແລ້ວກໍເຮົາຊິຍ່າງກິນຢູ່ຊາຍແດນລາວພະມ້າລຽບນ້ຳໂຂງເນາະ. ໂອເຄ ແລ້ວເຈີກັນທຸກຄົນ. ແລະ ໃນລະຫວ່າງເຮົາລໍໃຫ້ໄຟລຸກຂຶ້ນໜ້ອຍໜຶ່ງເນາະ ນີ້ ໂຕນີ້ເນາະ ຄືເຫັນບໍ່ຕາກ້ອງ ນີ້ເຫັນຮູບໍ່? ນີ້ເນາະ ຮູໂຕນີ້ມັນຈະຢູ່ໃນຕະກຸນດຽວກັບໂຕຜຶ້ງເນາະ ສາມາດກິນໄດ້ ມັນຈະມີໂຕຫວານໆ. ດຽວຊິແກະໃຫ້ທຸກຄົນເບິ່ງກັນ. ບໍ່ມີເທື່ອ ໂອ້ ຍັງບໍ່ມີເທື່ອ ມັນບໍ່ຮອດເທື່ອ ບໍ່ຮອດລະດູຂອງມັນເທື່ອ. ມີໜ້ອຍດຽວນີ້ ມີໜ້ອຍດຽວ. ມັນລົດຊາດຂອງມັນຈະຫວານໆ ຄ້າຍໆຄືໂຕນ້ຳຜຶ້ງນັ້ນແຫຼະທຸກຄົນ. ນີ້ໜ້ອຍດຽວ ຍັງບໍ່ມີເທື່ອ. ບໍ່ແມ່ນນີ້ ມັນຈະມີແບບເປັນກ້ອນເປັນກ້ອນ. ແປັບໜຶ່ງ ນີ້ ປະມານນີ້ທຸກຄົນ ກິນໄດ້ເນາະ. ຍັງບໍ່ມີເທື່ອ. ໂອ້ຍ ຕົກ. ໂອ້ ມີ ມີອັນໜຶ່ງນີ້. ໂອ້ ມີພີ້. ນີ້ຄືຊັ້ນເລີດ. ຫຼາຍຄົນອາດຈະບໍ່ຮູ້ເນາະ ມັນຢູ່ໃນຕະກຸນດຽວກັບໂຕຜຶ້ງນັ້ນແຫຼະທຸກຄົນ. ອັນນັ້ນຕະປີແຫຼະ. ໂອ້ ແຕກ. ປະມານນີ້ທຸກຄົນ ກິນໄດ້ເລີຍ. ມັນຄືໂຕນ້ຳຜຶ້ງແຫຼະ ນ້ຳຫວານນັ້ນແຫຼະ ບໍ່ແມ່ນນ້ຳຫວານ ໂຕເປັນກ້ອນສົ້ມໆ ມັນນະ ປ່ຽວໆ ນິດໜຶ່ງ ປ່ຽວຫວານ. ນີ້ ໂອ້ ມີບັນຫາມັນຍາກເດີເລື່ອງນີ້. ທຸກຄົນ ຕອນນີ້ເຮົາກໍຊິສຽບໃສ່ຮູກົ້ນຂອງມັນແບບນີ້ເນາະ ແລ້ວກໍໄປເຜົາ ໄປເຜົາ ໄປຍ່າງ ໄປຍ່າງ. ໂອ້ຍ ນ້ຳ ນ້ຳ ນ້ຳ. ຄືການທີ່ເຮົາຈະກໍ່ໄຟຢູ່ເທິງແຜ່ນຫີນນະ ຕ້ອງລະມັດລະວັງໜ້ອຍໜຶ່ງ ເພາະວ່າມັນຈະລະເບີດໄດ້ເນາະ ເພາະວ່າໃນໃຕ້ດິນ ໃຕ້ຂອງຫີນນີ້ຈະມີນ້ຳ ແລ້ວກໍສາມາດລະເບີດໄດ້ທຸກຄົນ. ມາເພື່ອມັນ ໄດ້ແລ້ວ ໄດ້ແລ້ວ ເກືອ ເກືອ ຕ້ອງທາເກືອແປ້ງນົວແບບນີ້ເນາະ. ຕອນນີ້ທາງຫຼັງຂອງເຮົາຈະມີເຮືອຂອງຊາວພະມ້າເນາະ ແລ່ນຜ່ານຢູ່. ຕໍ່ໄປກໍຄືເຮົາຈະຍ່າງເລີຍທຸກຄົນ ນີ້ ຕັດຫາງຂອງມັນອອກ ລຳບາກໜ້ອຍໜຶ່ງ ໄດ້ຍ່າງ ຫາໄອ້ບີກຳຫາເຮັກທີຢູ່ ຍ່າງໄດ້. ຮູ້ສຶກວ່າຕອນນີ້ເນາະ ມັນຈະສຸກແລ້ວແຫຼະ ເພາະວ່າເບິ່ງນ້ຳມັນເນາະ ໜ້າລະດູນີ້ສຳລັບອີເຫັນເນາະ ມັນຈະມີໄຂມັນຫຼາຍ ກໍເລີຍວ່າເວລາ ນີ້ແຫຼະ ອັນນີ້ເຂົາເອີ້ນວ່າ ຮຽກວ່າຫັນອີເຫັນເນາະ ຄ້າຍໆຄືໝູຫັນນັ້ນແຫຼະ ຫັນອີເຫັນທຸກຄົນ. ນີ້ ໂຕນີ້ເຮົາຊິເອົາອອກແລ້ວທຸກຄົນ. ອາໂລ ຂອງຈິງ ຂອງຈິງ ມາແລ້ວ ໂອ້ ສຸດຍອດ ສຸດຍອດ. ບໍ່ຮູ້ວ່າມັນຈະເຄັມຫຼືວ່າຈະຈາງ ເພາະວ່າເຮົາເອົາແຕ່ເກືອແປ້ງນົວໃສ່ ແລ້ວກໍໝາກເຜັດດິບໃສ່ໃນໜ້ອຍໜຶ່ງເນາະ. ນີ້ທຸກຄົນ ມັນຮ້ອນໜ້ອຍໜຶ່ງ ນີ້ເນາະ. ໂອ້ ໃຫ້ມັນເຢັນໜ້ອຍໜຶ່ງ ແລ້ວກໍເຮົາຈະລອງຊີມ. ສຳລັບໂຕໃໝ່ໆນີ້ຈະເປັນໜັງຂອງມັນເນາະ ເພາະວ່າມັນມີໄຂມັນຫຼາຍ ແລ້ວກໍເລີຍວ່າໄໝ້ ບໍ່ຕ້ອງກິນມັນເນາະ. ດຽວມາເຮັງຊິທຳຫາທຸກຄົນ ຊີມກັນ. ອາໂລ ເຫັນອີ່ພໍ ສຸດຍອດ ກອບດີ ຕ້ອງໄປຈ້ຳກັບ ປາດ ປາດ ແລ້ວກໍໄປຈ້ຳກັບອັນພິກ ນ້ຳຈຽວ. ໃສ່ຊີຟູດທີ່ຜະລິດເອງ ສຸດຍອດເລີຍ. ອີກຄຳໜຶ່ງ ຄຳໃຫຍ່. ໂອ້ ກືນນ້ຳລາຍຖ້າ ເອບີ ກັບຕາກ້ອງ. ໂອ້ ສຸດຍອດ. ໂອເຄ ທຸກຄົນ ປາດກ່ອນ. ມາ ເອົາມີດມາ ມານີ້ນະ. ໂອ້ ເອົາຈຽວມາ ເອບີ ເຂົ້າມາໂລດ. ຈຽວຢູ່ໃສ? ຢູ່ທາງຫຼັງອາຄານ. ອັນນ້ອງຊິ ອັນນີ້ລະ ນ້ອງເຂົ້າໃຈ. ໂອເຄ ໂອ້ຍ ເອົາມາໝໍ້ພີ້ ຕາກ້ອງ. ແຕ່ວ່າເຄື່ອງ ໂອ້ ນ້ຳມັນ ນ້ຳມັນ ປານນ້ຳມັນໝູເລີຍ. ນີ້ ເຮົາຊິລອງຊີມຄຳໜຶ່ງກ່ອນ ເອບີ ອົດຖ້າເດີ. ໂອ້ ສຸດຍອດ ອັນນີ້ຄືຂອງຈິງ ຂອງຈິງເນາະ. ຝັ່ງນີ້ຈະເປັນພະມ້າ ເມື່ອກີ້ເຫັນອັນເຮືອຂອງຊາວບ້ານຂອງອັນຊົນພະມ້າເນາະ ແມ່ນລະ ພະມ້າ ຜ່ານຢູ່. ດຽວໃຫ້ເຂົາມາພີ້ ແລ້ວກໍເຮົາຊິລອງຂີ່ໄປ ບໍ່ຮູ້ວ່າມັນຊິໄດ້ບໍ່ເນາະ. ຄັນວ່າເຫັນເຂົາ ຄັນໄດ້ແລ້ວກໍຊິໄດ້ເຫັນຄລິບລ່ອງເຮືອຊາຍແດນລາວພະມ້າອີກເນາະ. ບໍ່ຮູ້ ແລ້ວເຈີກັນທຸກຄົນ. ຄຳໃຫຍ່ ຄຳໃຫຍ່ ຂອງຈິງ ຂອງຈິງ. ໂອ້ ໂອ້ ໄປກ່ອນ ດຽວຢ້ານກືນນ້ຳລາຍ ກືນນ້ຳລາຍບໍ່ທັນ. ຂອງຈິງ ຈ້ຳຈຽວແມ່. ໂອ້ ສຸດຍອດເລີຍ. ຮັລໂຫຼ ໂອ້ຍ ຈັບສາຍໄຟໄວ້ເລີຍ. ເອີ ເອົາທາງນັ້ນຈັບ. ນີ້ ຕອນນີ້ທຸກຄົນ ເຮົາກິນເຂົ້າທ່າມກາງບັນຍາກາດລຽບຊາຍແດນສອງຝັ່ງເນາະ ລາວແລ້ວກໍພະມ້າເນາະ ກັບອັນນັ້ນ ຫັນອີເຫັນ ຫັນຕົວອີເຫັນເນາະ. ນີ້ສຸດຍອດທຸກຄົນ. ໂອ້ ບໍ່ສຸກດີ ເຮົາຕ້ອງໄດ້ສຸກເອົາໃຫ້ກິນ ປັດເອົາແຕ່ຕົວສຸກກິນ ເພາະວ່າເຮົາໃຊ້ເວລາບໍ່ນານປານໃດເນາະ. ນີ້ ເຮົາເອົາເຂົ້າໜຽວມານຳທຸກຄົນ ປັດເອົາກອບໆມັນອອກມາໜ້ອຍໜຶ່ງເດີ ລອງຊີມກັບເຂົ້າໜຽວ. ໂອ້ ຂອງຈິງ ຂອງຈິງ. ຕົວຫາງມັນນ້ອງເຮັດຢາໝົດແຫຼະ ເອີ ເຮັດຜີໝົດແຫຼະ ເຮັດຜີໝົດລະ. ກັບເຂົ້າໜຽວກັນ. ຂອງຈິງບໍ່ໄດ້ໂມ້ ສຸດຍອດເລີຍ. ຂໍລືມເນາະ. ແຊບ ແຊບ. ຄົນ ຕອນນີ້ເນາະ ເຮົາກໍກິນເຂົ້າອີ່ມແລ້ວເນາະ. ນີ້ ຕອນນີ້ກໍບັນຍາກາດແລງໆ ປະມານ 4-5 ໂມງແລງເນາະ ຕ້ອງກຽມຂອງກັບບ້ານກັນ. ນີ້ທຸກຄົນ ເຮົາຈະພາທ່ານຜູ້ຊົມນະ ໄປເບິ່ງແບບບັນຍາກາດສອງຝັ່ງໂຂງ ຫຼືວ່າສອງປະເທດເນາະ. ນີ້ແຫຼະ ຢ່າງທີ່ບອກໄປເມື່ອກີ້ເນາະ ຈຸດທີ່ເຮົາຢູ່ ນະ ຕອນນີ້ມັນຄືປະເທດລາວ ແລ້ວກໍຝັ່ງນີ້ເນາະ ມັນກໍຄືມຽນມາ ຫຼືວ່າພະມ້ານັ້ນແຫຼະເອງ. ມັນເປັນເຂດພິເສດຂອງເຂົາເນາະ ມັນຄືລັດຊານ ລັດຊານ ທ່າຂີ້ເຫຼັກ. ນີ້ສວຍງາມ ຜູ້ໃດມີໂອກາດກໍຢ່າລືມເດີ ມາທ່ຽວໄດ້ທຸກຄົນ. ໂອເຄ ຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ສະບາຍດີ.